ໃນໄລຍະ 5 ປີຜ່ານມາ, ນະຄອນຫຼວງວຽງຈັນມີການພັດທະນາຫຼາຍດ້ານ, ທັງທາງດ້ານເສດຖະກິດ ແລະ ສັງຄົມ, ລວມທັງການແກ້ໄຂຄວາມທຸກຍາກກໍຫຼຸດລົງຢ່າງຕໍ່ເນື່ອງ. ການປະຕິບັດແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີຜ່ານມາຂອງນະຄອນຫຼວງວຽງຈັນ ມີຜົນສຳເລັດເປັນຢ່າງດີ, ເຮັດໃຫ້ລວມຍອດຜະລິດຕະພັນພາຍໃນເພີ່ມຂຶ້ນສະເລ່ຍ 5.34 ສ່ວນຮ້ອຍຕໍ່ປີ. ໂຄງປະກອບເສດຖະກິດມີການຫັນປ່ຽນໄປຕາມທິດກຳນົດ. ການຜະລິດອຸດສາຫະກຳຂະຫຍາຍຕົວໃນລະດັບດີສົມຄວນ. ຫົວໜ່ວຍອຸດສາຫະກຳປຸງແຕ່ງ ແລະ ຫັດຖະກຳກໍຂະຫຍາຍຕົວ, ເຊິ່ງສາມາດຜະລິດສິນຄ້າໄດ້ 906 ລາຍການ ແລະ ສາມາດທົດແທນການນຳເຂົ້າໄດ້ 38 ລາຍການ. ການສົ່ງເສີມການທ່ອງທ່ຽວອັນພົ້ນເດັ່ນ ແມ່ນໄດ້ຮັບລາງວັນເມືອງທ່ອງທ່ຽວອາຊຽນ ແລະ ເມືອງວັດທະນະທຳອາຊຽນ. ພ້ອມນີ້ກໍມີນັກທ່ອງທ່ຽວເພີ່ມຂຶ້ນສະເລ່ຍເກືອບ 5 ລ້ານເທື່ອຄົນ ແລະ ມີເງິນໝູນວຽນຫຼາຍກວ່າ 1 ຕື້ໂດລາສະຫະລັດ. ໃນໄລຍະ 5 ປີຜ່ານມາ, ນະຄອນຫຼວງວຽງຈັນຍັງໄດ້ເອົາໃຈໃສ່ໃນການແກ້ໄຂຄວາມທຸກຍາກ ດ້ວຍການພັດທະນາກະສິກຳຮອບດ້ານເປັນກົກ, ເຊິ່ງສາມາດສ້າງຕັ້ງກຸ່ມການຜະລິດໄດ້ 37 ກຸ່ມ ແລະ ຍົກລະດັບໄດ້ໜຶ່ງສະຫະກອນ, ເຮັດໃຫ້ທົ່ວນະຄອນຫຼວງວຽງຈັນສາມາດລົບລ້າງເມືອງ ແລະ ບ້ານທຸກຍາກໄດ້ທັງໝົດແລ້ວໃນປັດຈຸບັນ. ປັດຈຸບັນນະຄອນຫຼວງວຽງຈັນຍັງມີຄອບຄົວທຸກຍາກ 899 ຄອບຄົວ, ເຊິ່ງຂະແໜງການກ່ຽວຂ້ອງຂອງນະຄອນຫຼວງວຽງຈັນ ແລະ ເມືອງ ໄດ້ສຸມງົບປະມານໃສ່ໂຄງການຕ່າງໆ ເພື່ອພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນຢ່າງຕໍ່ເນື່ອງ. ໃນນີ້ ງົບປະມານການລົງທຶນຂອງລັດໃນປີ 2024 ມີມູນຄ່າ 190 ກວ່າຕື້ກີບ, ໃຊ້ໃນການພັດທະນາພື້ນຖານໂຄງລ່າງເປັນຕົ້ນ ເສັ້ນທາງ, ລະບົບສື່ສານ, ຊົນລະປະທານ, ນ້ຳສະອາດ, ສູນບໍລິການເຕັກນິກກະສິກຳ, ຕະຫຼາດ, ສຸກສາລາ, ໂຮງຮຽນ ແລະ ສິ່ງສາທາລະນຸປະໂພກອື່ນໆ. ນອກຈາກນັ້ນ ຍັງມີງົບປະມານຊ່ວຍເຫຼືອລ້າ ແລະ ກູ້ຢືມຈາກທະນາຄານໂລກ, ທະນາຄານອາຊີ ໃນການຈັດຕັ້ງປະຕິບັດໂຄງການຈຳນວນເກົ້າໂຄງການ, ເຮັດໃຫ້ການພັດທະນາຊົນນະບົດດີຂຶ້ນເລື້ອຍໆ, ສາມາດສ້າງບ້ານພັດທະນາໄດ້ 379 ບ້ານ, ເທົ່າກັບ 78 ສ່ວນຮ້ອຍ. ຄຸນນະພາບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ໄດ້ຮັບການພັດທະນາດີຂຶ້ນເປັນກ້າວໆ. ໃນປີ 2024 ນະຄອນຫຼວງວຽງຈັນຍັງໄດ້ສຳເລັດການແກ້ໄຂຄອບຄົວທຸກຍາກ 1,129 ຄອບຄົວ, ສ້າງເມືອງເຂັ້ມແຂງຮອບດ້ານໄດ້ໜຶ່ງເມືອງ ຄືເມືອງນາຊາຍທອງ.